ຊີວິດທີ່ຜູກພັນກັບປ່າແຕ່ມື້ເກີດເຖິງມື້ສິ້ນລົມຫາຍໃຈ, ຈາກລຸ້ນຄົນນີ້ຕໍ່ສູ່ລຸ້ນຄົນໃໝ່, ບໍ່ອາດຕັດແຍກອອກຈາກການອາໄສທຳມະຊາດລ້ຽງຊີວິດສືບມື້ໄປໄດ້. ຄົນໃນເຜົ່ານີ້ຈຶ່ງຂະໜານນາມຕົນເອງວ່າ ມາບລີ ເຊິ່ງແປວ່າຄົນປ່າ ຫຼື ພວກເຮົາເອີ້ນວ່າເຜົ່າຕອງເຫຼືອງ. ຍ່າງອອກຈາກບ້ານໂພນທອງ ເຂດປ່າສະຫງວນແຫ່ງຊາດນ້ຳປຸຍ ເມືອງພຽງ ແຂວງໄຊຍະບູລີ ປະມານ 2 ຊົ່ວໂມງ, ພວກເຮົາຈຶ່ງໄປຮອດເຂດປ່າທີ່ເຂົາເຈົ້າອາໄສຢູ່. ເປັນປ່າທີ່ຍັງຕຶບໜາ, ອຸດົມສົມບູນໄປດ້ວຍພືດຜັກ ແລະ ອາຫານນານາຊະນິດ. ການເດີນທາງສູ່ຈຸດໝາຍໃນການຕິດຕໍ່ພົວພັນກັບຄົນປ່າ, ສິ່ງໜຶ່ງທີ່ຂາດບໍ່ໄດ້ນັ້ນ ແມ່ນພໍ່ລ່າມ ທີ່ຄົນປ່າໄວ້ເນື້ອເຊື່ອໃຈ, ເປັນຜູ້ພາທາງ ແລະ ເປັນສື່ກາງໃນການຕິດຕໍ່ພົວພັນ. ອາດເວົ້າໄດ້ວ່າການພົບພໍ້ຜູ້ທີ່ບໍ່ທັນລຶ້ງເຄີຍກັນມາກ່ອນ ມັນເປັນສິ່ງແປກໃໝ່ທີ່ສຸດສຳລັບເຂົາເຈົ້າ. ຍັງບໍ່ທັນມີຫຼັກຖານໃດອ້າງອີງວ່າ ຄົນປ່າກຳເນີດຢູ່ໃສ ແລະ ເຂົ້າມາຢູ່ໃນປ່າແຫ່ງນີ້ດົນປານໃດແລ້ວ. ຈາກຄຳບອກເລົ່າຂອງເຖົ້າແກ່ສືບຕໍ່ກັນມາໃຫ້ຮູ້ວ່າ ເຂົາເຈົ້າໄດ້ມີການຕິດຕໍ່ພົວພັນກັນມາຫຼາຍເຊັ່ນຄົນແລ້ວ. ທ່ານ ລີແຊວ ຈໍແກນ ຈາກສະພາວິທະຍາສາດສັງຄົມ ແລະ ພາສາສາດປະເທດເດນມາກ ໃຫ້ຂໍ້ສັງເກດວ່າ ຄົນໃນເຜົ່ານີ້ ແລະ ກຸ່ມຊົນເຜົ່ານີ້ ຢູ່ແຂວງນ່ານ ລາຊະອານາຈັກໄທ ອາດມີເຊື້ອສາຍເກາະກ່າຍກັນກໍເປັນໄດ້. ເຂົາກໍບໍ່ເວົ້າໃຫ້ຟັງ, ຖ້າແມ່ເຖົ້າເວົ້າໃຫ້ຟັງວ່າ ແຕ່ແມ່ເຖົ້າໃຫຍ່ຂຶ້ນມາ ແຕ່ເຂົາກໍແມ່ນລຸ້ນກ່ອນເນາະ. ຍັງວ່າແມ່ເຖົ້າຮູ້ຄວາມມາ ກໍຍັງຮູ້ວ່າເຂົາປ່າ ຮູ້ວ່າຄົນປ່າຢູ່ນີ້ ແລ້ວກໍບໍ່ຮູ້ວ່າແຕ່ກີ້ມັນຊິເກີດມາຈາກໃສ ມາຢູ່ໃສກໍບໍ່ຮູ້ ຮູ້ແຕ່ວ່າຄົນປ່ານີ້ ຮູ້ແສນທອງມາຕັ້ງແຕ່ຍາມໃດ. ດຽວນີ້ອາຍຸແສນທອງກໍຍັງຢູ່. ແຕ່ວ່າເປັນປະຫວັດອັນລະອຽດທີ່ວ່າເປັນປຶ້ມເປັນສໍ ເປັນບົດບັນທຶກແທ້ໆນີ້ກໍບໍ່ມີຂໍ້ມູນຢູ່ບ່ອນໃດ, ມີແຕ່ການບອກເລົ່າຂອງເຖົ້າແກ່ຢູ່ພື້ນຖານຫັ້ນວ່າ ຄົນປ່ານີ້ມາຢູ່ປ່າສະຫງວນແຫ່ງນີ້ນີ້ກໍຫຼາຍເຊັ່ນຄົນລະ. ເບື້ອງຕົ້ນວ່າຊິມາແຕ່ບ່ອນຫັ້ນບ່ອນນີ້ ຍ້ອນສາເຫດອັນໃດກໍຍັງບໍ່ທັນລະອຽດເທື່ອ. ພວກຂ້າພະເຈົ້າກຳລັງສືບຕໍ່ຄົ້ນຄວ້າຢູ່ ແຕ່ກໍຍັງບໍ່ທັນໄດ້ຂໍ້ເທັດຈິງເທື່ອ. ໂດຍປົກກະຕິ ຄົນປ່າຈະບໍ່ຢູ່ບ່ອນໃດບ່ອນໜຶ່ງຢ່າງຖາວອນ. ເຂົາເຈົ້າຈະມີການອົບພະຍົບເຄື່ອນຍ້າຍໄປຕາມປ່າຕຶບ ບ່ອນທີ່ມີອາຫານອຸດົມສົມບູນ ໃນເຂດປ່າສະຫງວນແຫ່ງຊາດນ້ຳປຸຍ ເມືອງພຽງ ແຂວງໄຊຍະບູລີ, ບໍລິເວນຫ້ວຍພາດ, ຫ້ວຍເປີຍ ແລະ ນ້ຳຊົງ, ໂດຍຢູ່ກັນຢ່າງກະຈັດກະຈາຍ ບ່ອນລະຄອບຄົວສອງຄອບຄົວ. ການອົບພະຍົບເຄື່ອນຍ້າຍຂອງເຂົາເຈົ້າມີລັກສະນະວຽນຄືນມາບ່ອນເກົ່າ. ເຫດນີ້ຄົນປ່າຈຶ່ງສາມາດຮູ້ແຫຼ່ງອາຫານການກິນ ແລະ ຂອບເຂດການລ່າສັດປ່າດີ. ຢູ່ບ່ອນໃດການປຸກສ້າງທີ່ຢູ່ອາໄສກໍບໍ່ຖາວອນ, ພຽງແຕ່ເອົາໄມ້ເຮ້ຍກ່າຍ, ຫາຕອງກ້ວຍໃບບຸ້ນມາມຸງເທົ່ານັ້ນ. ອາຫານເລີ່ມຫາຍາກ, ຕອງທີ່ມຸງກໍເຫຼືອງ, ເຂົາເຈົ້າກໍເລີ່ມເຄື່ອນຍ້າຍໄປສູ່ບ່ອນໃໝ່. ຄົນເຜົ່າຕອງເຫຼືອງບໍ່ມີການຜະລິດ, ດຳລົງຊີວິດໂດຍອາໄສທຳມະຊາດ, ບໍ່ກິນເຂົ້າເປັນອາຫານຕົ້ນຕໍ. ຊີວິດແຕ່ລະວັນພຽງແຕ່ອອກຈາກບ່ອນຢູ່ ຊອກຫາກິນໜໍ່ໄມ້, ຫົວມັນປ່າ, ຍອດບຸ່ນ, ຍອດຫວາຍ, ໝາກຄໍ້, ໝາກຕາວ, ປູປາຕາມຮ່ອງທຳມະຊາດ ແລະ ໃສ່ແຮ້ວເອົາສັດປ່າມາສູ່ກັນກິນເປັນອາຫານເທົ່ານັ້ນ. ບາງຄັ້ງໂຊກດີຫາມາໄດ້ຫຼາຍ, ພວກເຂົາຈຶ່ງເອົາລົງມາແລກປ່ຽນເຄື່ອງມືຫາກິນນຳປະຊາຊົນຢູ່ເຂດບ້ານໃກ້ຄຽງ, ເປັນຕົ້ນແມ່ນມີດ, ພ້າ, ສຽມ ແລະ ອື່ນໆ. ທ້າວອິນໄທ ແຕ່ລະມື້ຕ້ອງໄດ້ອອກຊອກຫາອາຫານມາລ້ຽງຄອບຄົວແຕ່ເຊົ້າໆ. ມື້ນີ້ເຂົາຊອກຫາຍອດບຸ່ນ, ໝາກຂົມ ແລະ ພືດຜັກຕ່າງໆ, ເຊິ່ງເປັນອາຫານພໍທີ່ຈະຫາໄດ້ຢູ່ໃນເຂດນີ້. ອີກບໍ່ພໍເທົ່າໃດມື້ ເຂົາຕ້ອງອົບພະຍົບໄປຢູ່ບ່ອນອື່ນອີກແລ້ວ ເພື່ອຊອກຫາອາຫານ. ອັນນີ້ຢູ່ນີ້ວ່າ ໂອ້ ໄປເນາະ ມັນກໍບໍ່ມີມັນ ຊອກຍອດອຸ່ນນອກຕານຳໄປເຮັດຍາກ. ຂາຍເພິ່ນກໍໄປຂາຍຄົນລາວກໍ ຄົນລາວກໍເອົາໜ້ອຍໜຶ່ງສ່ຳນີ້ ກິນທີ່ສາມມື້ໝົດແລ້ວ. ມື້ແລງກໍບໍ່ກິນ ມື້ສວາຍກໍບໍ່ໄດ້ກິນ ກິນທີ່ຄາບໜຶ່ງ. ຮ ຮອດປັດຈຸບັນ, ພວກເຂົາຮູ້ນຳໃຊ້ວັດຖຸທຳມະຊາດດັດແປງມາຮັບໃຊ້ຊີວິດປະຈຳວັນຫຼາຍຂຶ້ນ, ເຊັ່ນ ການເອົາຕິວໄມ້ມາສານເປັນສາດ, ຕັດບັ້ງໄມ້ມາຕົ້ມນ້ຳ, ນຳບັ້ງໄມ້ມາປະດິດເປັນເຄື່ອງດົນຕີ ແລະ ອື່ນໆ, ແຕ່ຍັງເປັນລະດັບຕ່ຳຢູ່. ເວົ້າໄດ້ວ່າສິ່ງທີ່ເປັນໜ້າປະທັບໃຈຂອງເຜົ່າຕອງເຫຼືອງຢູ່ເມືອງພຽງ ສຳລັບຜູ້ພົບເຫັນ ແມ່ນການສະແດງອອກຂອງວັດທະນະທຳທາງດ້ານຈິດໃຈ. ເຂົາເຈົ້າມີຄວາມຊື່ສັດຕໍ່ຜູ້ອື່ນ, ມີຄວາມເບີກບານມ່ວນຊື່ນເໝືອນກັບມະນຸດທົ່ວໄປ, ສະແດງອອກດ້ວຍບົດຮ້ອງບົດລຳ. ບາງຄັ້ງບົດຮ້ອງບົດລຳຈະເປັນພາສາມາບລີ, ບາງຄັ້ງເປັນພາສາລາວ. ເຖິງປັດຈຸບັນນີ້ ຄົນປ່າຮູ້ນຸ່ງສົ້ງເສື້ອ, ຮູ້ກິນອາຫານທີ່ພວກເຮົາແຕ່ງສູ່ກິນ. ຖ້າບໍ່ມີຜູ້ໃຫ້ກິນ, ພວກເຂົາກໍຫາອາຫານຕາມທຳມະຊາດກິນຕາມເດີມ. ອາດເວົ້າໄດ້ວ່າພວກເຂົາຍັງບໍ່ຮູ້ທຳການຜະລິດກະສິກຳ, ດັດແປງທຳມະຊາດມາຮັບໃຊ້ຊີວິດການເປັນຢູ່ເທື່ອ. ຄົນໃນເຜົ່າຕອງເຫຼືອງມີພາສາປາກເວົ້າເປັນຂອງຕົນເອງ ທີ່ເປັນຄວາມອຸດົມສົມບູນຢ່າງໜຶ່ງຂອງເຂົາເຈົ້າ ແລະ ປະກອບສ່ວນເຂົ້າໃນຄັງສາງພາສາຂອງໂລກ ເອີ້ນວ່າພາສາມາບລີ. ຈາກການຄົ້ນຄວ້າຂອງນັກວິຊາການຫຼາຍທ່ານ ໄດ້ຈັດພາສາດັ່ງກ່າວເຂົ້າຢູ່ໃນໝວດພາສາມອນຂະແມ. ຄົນປ່າຢູ່ໄຊຍະບູລີ ພວກເຮົາຈະຕ້ອງໄດ້ເຂົ້າໃຈວ່າເປັນຫຍັງພວກເຮົາຈຶ່ງເອີ້ນວ່າຄົນປ່າ. ສະໄໝເກົ່າເພິ່ນເອີ້ນວ່າພວກຕອງເຫຼືອງ. ມາດຽວນີ້ຕາມທັດສະນະຂອງເຂົາເຈົ້າ ແລະ ເຂົາເຈົ້າມັກຄຳວ່າຄົນປ່າຫຼາຍກວ່າ ເພາະເຂົາເຈົ້າຖືວ່າເຂົາເຈົ້ານັ້ນນະ ເປັນຜູ້ປົກປັກຮັກສາປ່າ ແລະ ຢູ່ນຳປ່າ ດຳລົງຊີວິດຕາມທຳມະຊາດຢູ່ໃນປ່າ. ເຂົາເຈົ້າເປັນຕະກຸນມອນຂະເໝນ ຢູ່ໃນກຸ່ມພາສາຂະມູອິກ ໃນສັບສາກົນເພິ່ນວ່າພາສາຂະມູອິກ. ຂະມູອິກນັ້ນນະ ກໍຄືພາສາຂະມຸຂອງພວກເຮົາເນຍ. ພາສາຂະມຸເນຍກໍເຂົ້າຢູ່ໃນຕະກຸນພາສາຂອງມອນຂະເໝນ ເອີ້ນວ່າເປັນພາສາອອສໂຕຣອາຊຽຕິກກໍວ່າໄດ້ ຫຼືວ່າອາຊີໃຕ້. ແລ້ວພວກເຮົາກໍຮູ້ຈັກໄດ້ຢູ່ບ່ອນວ່າ ສັບທີ່ເຂົາເຈົ້າໃຊ້ ພາສາທີ່ເຂົາເຈົ້າໃຊ້ຫັ້ນນະ ແມ່ນພາສາຂະມຸ. ຕົວຢ່າງ ຄືເຂົາເຈົ້າຈະເວົ້າເສືອ ແຕ່ວ່າເຂົາເຈົ້າຊິວ່າລະວາຍ ແຕ່ວ່າສຽງຂອງເຂົາເຈົ້ານະຈະຍາວໆ ຈະໂຍນສຽງໄປຈັກໜ່ອຍ. ແຕ່ວ່າຄຳວ່າລະວາຍມາຫຍັງເນຍ ມັນກໍເປັນພາສາຂອງຂະມຸ. ນອກນັ້ນ ຫຼາຍໆສັບກໍແມ່ນຄຳດຽວກັນກັບພາສາຂະມຸ. ແຕ່ວ່າຈະຕ້ອງເຂົ້າໃຈວ່າພາສາຂອງເຂົາເຈົ້ານັ້ນນະຍັງໜ້ອຍ ໝາຍຄວາມວ່າແທນທີ່ຈະກວ້າງຂວາງ ມີຫຼາຍສັບທີ່ກວມໃນຊີວິດສັງຄົມ ເຂົາເຈົ້າກໍມີຂອບເຂດຈຳກັດທາງພາສາຂອງເຂົາເຈົ້າ. ເປັນໄປບໍ່ໄດ້ທີ່ຈະປະຕິເສດວ່າ ຄົນປ່າບໍ່ມີວັດທະນະທຳຮີດຄອງປະເພນີ. ພວກເຂົາເຈົ້າມີການຄະລຳຄຳແຄະ, ມີຂໍ້ຫ້າມຢູ່ພາຍໃນກຸ່ມ, ໂດຍສະເພາະມີການຢຳເກງກ່ຽວກັບປາກົດການຂອງທຳມະຊາດ. ຄົງຕ້ອງໃຊ້ເວລາຄົ້ນຄວ້າກັນອີກຍາວໄກ, ພວກເຮົາຈຶ່ງຈະສາມາດຮູ້ໄດ້ລະອຽດ. ແລ້ວຕາມທຳມະດາຄົນປ່ານີ້ ເຂົາເຈົ້າກໍມີຮີດມີຄອງ ມີການເຊື່ອຖືຄືກັນ, ແຕ່ວ່າຫາກງ່າຍດາຍທີ່ສຸດ ຄືສົມມຸດວ່າເຂົາເຈົ້າໝັ້ນສາວວ່າຊັ້ນຊະເນາະ, ອັນນີ້ກໍພໍພຽງແຕ່ວ່າກັບໄຟພາມໜຶ່ງກັບ ກັບໄຟທຳມະດານີ້ກໍໄດ້ ຫຼືວ່າໝັ້ນໂຫບໜຶ່ງ ຫຼືວ່າໝັ້ນນີ້ຂຸດມາໄດ້ອຸ້ມໜຶ່ງໂຫບໜຶ່ງນະ ເອົາໄປໝັ້ນກໍໄດ້ ໝັ້ນສາວຫັ້ນນະ. ການອາໄສທຳມະຊາດພຽງແຕ່ຢ່າງດຽວ ເພື່ອຊອກຫາລ້ຽງຊີວິດສືບໄປວັນໆ ດັ່ງທີ່ເປັນຢູ່ໃນປັດຈຸບັນຂອງຊາວມາບລີ ຄົງບໍ່ພຽງພໍຕໍ່ໄປອີກແລ້ວ. ດ້ວຍເຫດວ່າປ່າໄມ້ບໍລິເວນທີ່ຢູ່ອາໄສຂອງເຂົາເຈົ້າ ແລະ ບ່ອນອື່ນໆ ເລີ່ມຂາດຄວາມອຸດົມສົມບູນ ຍ້ອນການຖືກທຳລາຍ, ເປັນເຫດໃຫ້ອາຫານການກິນຕາມທຳມະຊາດຫຼຸດນ້ອຍຖອຍລົງ. ບັນຫາຂອງຊົນເຜົ່າອັນນີ້ ປັດຈຸບັນເນຍກໍກຳລັງຖືກຂົ່ມຂູ່ທີ່ຈະສູນພັນ ເພາະວ່າມີໃນລະຫວ່າງ 19 ຫຼືວ່າ 20 ປາຍຄົນມາຮອດປັດຈຸບັນ. ເປັນໜ້າທີ່ຂອງພວກເຮົາທັງໝົດທີ່ຈະຕ້ອງໄດ້ຊ່ວຍກັນອະນຸລັກ ແລະ ປົກປັກຮັກສາຊ່ວຍເຂົາເຈົ້າ. ບໍ່ໝາຍຄວາມວ່າຊິໄປຊ່ວຍເຂົາເຈົ້າໃຫ້ເຂົາເຈົ້າອອກມາເປັນຄົນທັນສະໄໝປັດຈຸບັນນີ້ ຊຶ່ງເຮັດ ບໍ່ສາມາດຈະເຮັດໄດ້ ເພາະຂະບວນວິວັດໃນການຫັນປ່ຽນຊີວິດຂອງເຂົາເຈົ້ານີ້ຈະຕ້ອງໃຊ້ເວລາອັນຍາວນານ. ຊຸກຍູ້ເລື່ອງຢູກຢາ ຊຸກຍູ້ເລື່ອງເຂົ້າກິນ ເພື່ອໃຫ້ເຂົາເຈົ້ານີ້ເຂົາຄ່ອຍປ່ຽນເທື່ອລະກ້າວ. ຍາມໜາວເຂົາສົ່ງຜ້າຫົ່ມໃຫ້ ຍາມແລ້ງມາເຂົາກໍສົ່ງມຸ້ງໃຫ້ ແລ້ວກໍຊຸກຍູ້ໃຫ້ເຂົາເຈົ້າມາຮອດປັດຈຸບັນນີ້ ເຂົາເຈົ້າກໍມີບາງກຸ່ມ ມີສອງກຸ່ມ ກຸ່ມໜຶ່ງເຂົາເຈົ້າກໍມີເປັດມີໄກ່ເນາະ ມີຈຸດນ້ອຍໆຢູ່ເປັນບ່ອນ ໃຫ້ຜູ້ເຖົ້າຜູ້ແກ່ເຝົ້າ ແລະຜູ້ໜຸ່ມຜູ້ນ້ອຍໄປຫາກິນ. ອັນນັ້ນມີວິທີໜຶ່ງ ເພື່ອດຶງເຂົາເຈົ້າ ເພື່ອແກ້ໄຂເຂົາເຈົ້າບັນຫານີ້. ອາດເວົ້າໄດ້ວ່າ ຄົນປ່າກຳລັງຈະຖືກໜີບຮັດໃຫ້ອົບພະຍົບເຄື່ອນຍ້າຍໄປວັນໆ ໂດຍບໍ່ມີມື້ສິ້ນສຸດ.